ພີ່ນ້ອງ ມື້ນີ້ມາເບິ່ງຜົນງານເຮົາເນາະ ເຫັດໃຄ ໄມ່ຮູ້ ແຕ່ຕອນນີ້ເປັນເຫັດຂ້ອຍ ອັນເຫັດຄົກ ມາເບິ່ງໄດ້ຈັກຊະນິດເຫັດ. ໂອ້ຍ ນີ້ເຫັດອັນໜ້າງົວ ໜ້າງົວ ໜ້າອີ່ຫຍັງລະ ນີ້ເຫັດອັນນັ້ນແຫຼະ ໜ້າງົວນີ້ ໂອ້ຍເນາະ ຢ້ານມັນໝຸ່ນພີ່ນ້ອງເອີຍ ຊິເທກໍຢ້ານໝຸ່ນ ເຫັດຖ່ານແມ່ນບໍ່? ຂອງແທ້ ເຫັດຖ່ານດຳຄືລື ສົມຊື່. ເອົາເຫັດອັນໜ້າງົວອອກກ່ອນ ເຫັດໜ້າງົວກໍໄດ້ຢູ່ໝູ່ໜຶ່ງ ເນົ່າເບິດ ເຮັດຫຍັງກໍໄດ້ ໄປກໍບໍ່ທັນເນາະ ເອີຍ ເຫັດອອກກະບໍ່ໂທມາບອກນະ ເຫັດກໍໄດ້ ກິ້ງກ້າງມາບອກ ເຫັດໄຂ່ອັນນີ້ ໄດ້ປົ່ນໃຫຍ່ໜຶ່ງຢູ່ ເຫັດໄຂ່. ເອົ້າ ມັນເປັນຫຍັງ ມັນຄືເອົາບໍ່ອອກອັນນີ້ ມັນຄືຕິດກັນ ດອກນີ້ງາມຢູ່ ສົມບູນແບບໂພດເນາະ. ອັນນີ້ເຫັດນ້ຳໝາກນະ ມັນຈະແດງນະຄະ ເຫັດນ້ຳໝາກຂາແດງເນາະ. ອັນນີ້ມັນຈະດອກບາງ ມັນຈະມີດອກໜາດອກໃຫຍ່. ເຫັດນາແລ ອັນນີ້ນະ ດຽວ ໂອ້ຍ ມັນຫຼາຍເນາະ ວົງນີ້ ເຖົ້າຢູ່ ແຕ່ວ່າມັນກະປີ້ງອັນຫອມ. ນີ້ ໄຂ່ໄດ້ຈັກດອກ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກດອກກັບດອກ. ຖ້າໄປອັນສອງສາມມື້ກ່ອນນະ ມັນຈະປະມານນີ້ແຫຼະ ແຕ່ມານີ້ກະບໍ່ຄັກຢູ່ ຍັງຕ້ອງໃຫ້ມັນພີລະ ສ່ຳນີ້ລະ ມັນຈັ່ງພໍດີນະ. ແຕ່ແນວໃດ ໂຫ ເຖົ້າເບິດລະ ບໍ່ທັນ ໄປບໍ່ທັນ. ກະຈຽວກັບຕຸ້ມໝູກ ໄວ້ກັບປົ່ນເຫັດໄຂ່ ພວກເຫັດນາແລ. ນີ້ແຫຼະພີ່ນ້ອງ ເຫັດກະ ສາວພຽວກະເກັບເອົາເຫັດສະເພາະທີ່ເຄີຍກິນ ພໍ່ແມ່ພາກິນ ແລ້ວກະເຫັດທີ່ເຮົາລຶ້ງເຄີຍເນາະ ທີ່ເຮົາແບບຮູ້ຈັກເຄີຍກິນແຕ່ລະປີ. ຖ້າເຫັດອັນໃດບໍ່ຄຸ້ນ ຫຼືເຮົາບໍ່ຮູ້ ເຮົາບໍ່ໝັ້ນໃຈກະບໍ່ເອົາເນາະ. ນີ້ແຫຼະ ກະເຫັດທີ່ສາວພຽວໝັ້ນໃຈກະຄືເຫັດນ້ຳແປ້ງ ຫຼືວ່າເຫັດຂາວດິນເພິ່ນເອີ້ນເນາະ ແລ້ວກະເຫັດຖ່ານ ພວກເຫັດນາແລ ເຫັດພວກອັນໜ້າງົວ ເຫັດໜ້າງົວ ນີ້ແຫຼະ ພວກເຫັດໄຂ່ ພວກອັນນີ້ແຫຼະ ກໍຄືເຫັດທີ່ເຮົາຄຸ້ນເຄີຍກັນດີເນາະ ແລ້ວກະເຄີຍກິນມາແຕ່ໃດ ພໍ່ແມ່ພາກິນ ກະເຫັດທີ່ເຮົາເກັບທຸກປີ ແລ້ວກະເຄີຍກິນ ເຮົາກໍຈັ່ງເອົາ. ຖ້າເຫັດທີ່ບໍ່ຄຸ້ນບໍ່ເຄີຍ ກະສາວພຽວກໍບໍ່ເອົາ ບໍ່ໝັ້ນໃຈກໍບໍ່ເອົາຫັ້ນນະ. ບາງທີເພິ່ນອາດຈະເຄີຍກິນ ແຕ່ເຮົາບໍ່ເຄີຍກິນຫັ້ນນະ ມັນກະບໍ່ໝັ້ນໃຈກໍບໍ່ເອົາ. ນີ້ແຫຼະ ລະວັງເຫັດນີ້ນະ ມັນມີພິດຮ້າຍແຮງ ກໍຄືທຸກປີກັນນະ ຂ່າວເລື່ອງເບື່ອເຫັດກໍຫຼາຍເນາະ ກໍລະວັງຢູ່ແລ້ວແຫຼະ ເຮົາເກັບເຮົາກໍລະມັດລະວັງ. ເອົາ ນີ້ແຫຼະຜົນງານ.